ອັນໜັກກໍຄືວ່າຢູ່ຫົວເຂົ່າພີ່ນ້ອງເອີຍເນາະ ເວົ້າຂໍອະນຸຍາດເນາະ ຫົວເຂົ່າບາດພີ່ນ້ອງເອີຍ ນີ້ ໃຫ້ພີ່ນ້ອງເບິ່ງ ຫົວເຂົ່າບາດເນາະ ຖືວ່າມັນຖູກັບທາງດຳພີ່ນ້ອງເອີຍເນາະ. ອັນນີ້ກະແຂນສອກພີ່ນ້ອງເອີຍເນາະ ແລ້ວກະມຸງອີກ ມັນກະຖູພີ່ນ້ອງເອີຍເນາະ. ພໍດີບ່າວແກ້ວຂີ່ລົດມາກະມັນຢາກມືດແດ່ໜ້ອຍໜຶ່ງພີ່ນ້ອງເອີຍ. ອ້າວ ສະບາຍດີເດີ ຄັບ ທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງພໍ່ບ້ານປ່າສະພານບຸນຄືເກົ່າພີ່ນ້ອງເອີຍເນາະ. ພໍດີມື້ນີ້ກໍບໍ່ໄດ້ອອກໄປໃສພີ່ນ້ອງເອີຍເນາະ ກໍຄືປະເດັນກໍໄປບໍ່ໄດ້ພີ່ນ້ອງເອີຍເນາະ. ຖືວ່າຕອນນີ້ກະບ່າວແກ້ວກະທີ່ວ່າພາລົດລົ້ມ ວ່າງ່າຍໆຊະພີ່ນ້ອງເອີຍເນາະ. ເພາະວ່າພາລົດລົ້ມ ມື້ວານນີ້ມາແຕ່ເຮືອນນ້ອງສາຍຟ້າພີ່ນ້ອງເອີຍເນາະ ກະຖືວ່າບາດເຈັບກະເລັກໆນ້ອຍໆຫັ້ນແຫຼະພີ່ນ້ອງເອີຍເນາະ. ກະເລັກນ້ອຍ ກະພໍດີເລັກນ້ອຍ ກໍຖືວ່າໄປບໍ່ໄດ້ພີ່ນ້ອງເອີຍເນາະ. ຖືວ່າອັນໜັກກໍຖືວ່າຢູ່ຫົວເຂົ່າພີ່ນ້ອງເອີຍເນາະ ເວົ້າຂໍອະນຸຍາດເນາະ ຫົວເຂົ່າບາດພີ່ນ້ອງເອີຍ ນີ້ ໃຫ້ພີ່ນ້ອງເບິ່ງ ຫົວເຂົ່າບາດເນາະ ຖືວ່າມັນຖູກັບທາງດຳພີ່ນ້ອງເອີຍເນາະ. ອັນນີ້ກະແຂນສອກພີ່ນ້ອງເອີຍເນາະ ແລ້ວກະມຸງອີກ ມັນກະຖູພີ່ນ້ອງເອີຍເນາະ. ພໍດີບ່າວແກ້ວຂີ່ລົດມາກະມັນຢາກມືດແດ່ໜ້ອຍໜຶ່ງພີ່ນ້ອງເອີຍເນາະ ແລ້ວກະຂີ່ກະຢາກເລັວແດ່ນະພີ່ນ້ອງເອີຍເນາະ. ກະມີຂຸມທາງໜ້າ ມີຂຸມຖືວ່າເລິກພໍສົມຄວນພີ່ນ້ອງເອີຍເນາະ. ຖືວ່າກະຫຼາຍໆຄົນທີ່ວ່າບາດເຈັບກະຫຼາຍຄົນພີ່ນ້ອງເອີຍເນາະ ທາງເຂົ້າມາທີ່ພັກພີ່ນ້ອງເອີຍ. ແລ້ວກະແລ່ນກະໄວປະມານ 60 ນີ້ແຫຼະ ບ່າວແກ້ວແລ່ນພີ່ນ້ອງເອີຍເນາະ. ແລ້ວກະເລີຍເບກບໍ່ທັນ ແລ້ວກະໂຕນຂຸມພີ່ນ້ອງເອີຍ ໂຕນຂຸມ ອັນນີ້ລົດເງີງຂຶ້ນມາ ແລ້ວກະໂຕນພໍດີປຶບບາດດຽວພີ່ນ້ອງເອີຍເນາະ. ກະຖືວ່າລົດກະກະຈົກແຕກພີ່ນ້ອງເອີຍເນາະ ທີ່ບ່ອນປ່ຽນເລກກະຄົດໜ້ອຍໜຶ່ງພີ່ນ້ອງເອີຍເນາະ. ແຕ່ຄິດແນ່ບ່າວແກ້ວບໍ່ເຈັບໜັກພີ່ນ້ອງເອີຍເນາະ ແຕ່ວ່າລຸກຈາກຫັ້ນແລ້ວກະເຂົ້າໄປໂຮງພະຍາບານພີ່ນ້ອງເອີຍເນາະ. ພໍດີໄປສັກຢາກະເບິດຫຼາຍເຕີບພີ່ນ້ອງເອີຍ ພໍດີເບິດຢູ່ລ້ານກີບພີ່ນ້ອງເອີຍເນາະ. ໄປສັກ ກະມື້ນີ້ບໍ່ໄດ້ໄປໃສພີ່ນ້ອງເອີຍເນາະ ພັກເບິ່ງອາການຂອງບ່າວແກ້ວເອງພີ່ນ້ອງເອີຍເນາະ. ກະຢາກເຈັບໜ້າເອິກແດ່ໜ້ອຍໜຶ່ງພີ່ນ້ອງເອີຍ ເຈັບກົກນົມພີ່ນ້ອງເອີຍ ເຈັບໜ້ອຍໜຶ່ງພີ່ນ້ອງເອີຍເນາະ. ແລ້ວກະຫາຍໃຈຢາກເຈັບແດ່ໜ້ອຍໜຶ່ງ ແລ້ວກະບ່າວແກ້ວກະຮັກສາຢູ່ ທາຢາ ຢາກະເຍື່ອງອີ່ຫຍັງນີ້ແຫຼະພີ່ນ້ອງເອີຍເນາະ. ແຕ່ວ່າເພິ່ນສັກຢາລ້າງບາດໃຫ້ມື້ຄືນນີ້ ກະແຄແນ່ພີ່ນ້ອງເອີຍເນາະ. ພໍດີເບິດລ້ານກີບພີ່ນ້ອງເອີຍເນາະ ເພິ່ນເອົາກະແພງພໍສົມຄວນ ເພາະວ່າບ່າວແກ້ວກະບໍ່ໄດ້ມີເງິນພີ່ນ້ອງເອີຍເນາະ. ເພາະວ່າຢູທູບກະຖືກປິດ ແລ້ວກະບໍ່ມີເງິນພີ່ນ້ອງເອີຍເນາະ ບໍ່ມີເງິນໃຊ້ ແລ້ວກະທີ່ວ່າບ່າວແກ້ວ ຄິດແນ່ແຕ່ບ່າວແກ້ວຖືເງິນໄປພີ່ນ້ອງເອີຍ ຈຳນວນກະຫຼາຍລ້ານເຕີບພີ່ນ້ອງເອີຍ ປະມານສ່ຳຈ່າຍຄ່າຢາໄດ້ພີ່ນ້ອງເອີຍເນາະ. ຄິດແນ່ວ່າທີ່ມາທີ່ພຸ້ນ ແລ້ວກະບໍ່ຄິດວ່າຊິເປັນເນາະພີ່ນ້ອງເອີຍເນາະ. ກະແບບມັນ ເຮົາຈະເຈັບນີ້ກະ ມັນກະງ່າຍໆ ພີ່ນ້ອງເອີຍເນາະ. ໄປ ໄປມາກໍລະມັດລະວັງພີ່ນ້ອງ ເພາະວ່າມັນຄຸ້ມຫຼາຍ ຄຸ້ມຫຼາຍ ເຮົາແລ່ນລົດມາ ແລ້ວກະແບບມັນຂາດສະຕິແດ່ພີ່ນ້ອງເອີຍເນາະ ແລ້ວກະມືເຮົາຊິເຈັບຊິປວດແບບງ່າຍໆ ແຕ່ວ່າກະບໍ່ເຈັບໜັກພີ່ນ້ອງເອີຍເນາະ ກະແຄ່ແນ່ແຕ່ທາງໜ້ານີ້ບໍ່ໄດ້ລົງພີ່ນ້ອງເອີຍເນາະ ກະແຂນສອກລົງກ່ອນກັບຫົວເຂົ່າຖູໄປພີ່ນ້ອງ ແລ້ວກະລົດມີແຕ່ແວ່ນນັ້ນແຫຼະແຕກພີ່ນ້ອງເນາະ ກະຄິດຮອດນ້ອງສີຟ້າຢູ່ ຄິດວ່າຊິໄດ້ຂຶ້ນໄປຫານ້ອງເພິ່ນ ກະບໍ່ໄດ້ຂຶ້ນໄປພີ່ນ້ອງເອີຍເນາະ ກະພໍດີເກີດສະພາບເປັນແບບນີ້ ບ່າວແກ້ວກະພັກຟື້ນສາກ່ອນພີ່ນ້ອງເອີຍເນາະ ອາການດີກ່ອນ ກະມັນດີແລ້ວກະຊິລຸຍງານຕໍ່ພຸ້ນພີ່ນ້ອງເອີຍ ເພາະວ່າມື້ຄືນນີ້ກະບໍ່ໄດ້ອັດຄລິບພີ່ນ້ອງເອີຍ ເພາະວ່າມັນເຈັບແດ່ພີ່ນ້ອງເອີຍເນາະ ກະຢູ່ໃນຫ້ອງກໍບໍ່ມີດອກໄຟແດ່ ກະເລີຍບໍ່ໄດ້ອັດຄລິບ ແລ້ວກະມີແຕ່ເຈັບ ແລ້ວກະສັກຢາ ແລ້ວກະມານອນ ທີແລກວ່າບ່າວແກ້ວຄິດວ່າ ຫຼັງຈາກພາລົດລົ້ມແລ້ວ ໄປສັກຢາຢູ່ທີ່ໂຮງບານພີ່ນ້ອງເອີຍເນາະ ກະຄິດວ່າ ໂອ້ ມື້ແລງຄືຊິນອນບໍ່ຫຼັບແຫຼະພີ່ນ້ອງເອີຍ ຄິດໄປຫັ້ນນະ ຄືຊິນອນບໍ່ຫຼັບ ເພາະວ່າມັນເຈັບແຮງ ບັດແລ້ວເພິ່ນສັກຢາແລ້ວ ພັດເຂົ້າມາທີ່ພັກ ພັດບໍ່ເປັນຫຍັງພີ່ນ້ອງເອີຍເນາະ ກະຄືວ່າບໍ່ເຈັບບໍ່ປວດຫັ້ນນະ ກະເລີຍນອນຫຼັບສະບາຍພີ່ນ້ອງເອີຍເນາະ ຕື່ນເຊົ້າມາກະບໍ່ມີຫຍັງພີ່ນ້ອງເອີຍເນາະ ກະບ່ອນບາດແຜນີ້ກະທຳມະດາພີ່ນ້ອງເອີຍເນາະ ກະທຳມະດາວ່າ ຄືວ່າບໍ່ເຈັບ ຄັນເຮົາໄປຕ້ອງໄປຈຸ້ຍມັນກະເຈັບໜ້ອຍໜຶ່ງພີ່ນ້ອງເອີຍເນາະ ແຕ່ວ່າກະບໍ່ເຈັບແບບຕຶກໆຕັກໆ ກະບໍ່ມີເນາະ ກະຖືວ່າອັນນີ້ກະວ່າຄິດໄປກະບໍ່ເຈັບພໍສົມຄວນຫັ້ນນະພີ່ນ້ອງເອີຍເນາະ ເຈັບມີແຕ່ທຳອິດຫັ້ນນະ ມີແຕ່ແຂນສອກນີ້ກະຈະເຈັບໜ້ອຍໜຶ່ງພີ່ນ້ອງເອີຍ ຂໍໂທດຂໍອະໄພໃຫ້ພີ່ນ້ອງເບິ່ງ ເພາະວ່າແຂນສອກນີ້ມັນຢາກລົງແຮງ ແລ້ວມັນກະແທກໃສ່ກົກນົມ ກົກນົມຂອງບ່າວແກ້ວພີ່ນ້ອງເອີຍ ຍັງເຈັບຢູ່ເລັກນ້ອຍ ຄືວ່າເຈັບເລັກນ້ອຍ ກໍບໍ່ເຈັບໜັກປານໃດພີ່ນ້ອງເອີຍເນາະ ຢາກມາອັດຄລິບໃຫ້ພີ່ນ້ອງໃຫ້ໄດ້ຮູ້ພີ່ນ້ອງເອີຍເນາະ ວ່າອາການຂອງບ່າວແກ້ວກໍຍັງບໍ່ດີຂຶ້ນພີ່ນ້ອງເອີຍເນາະ ກໍພັກກ່ອນເນາະ ກະລົດກໍຍັງບໍ່ທັນໄປເບັດເນາະ ທີ່ຕົວມັນຄົດ ບ່າວແກ້ວຍັງວຸ່ນວາຍເລີຍນະກັບລົດ ມີແຕ່ໄປຊື້ຢາ ກໍຂີ່ລົດນຳໝູ່ໄປພີ່ນ້ອງເອີຍເນາະ ໄປຊື້ຢາ ຢານວດອີ່ຫຍັງນີ້ແຫຼະພີ່ນ້ອງເອີຍເນາະ ຢານວດຫຼາຍຢ່າງກັບຢາກະເຍື່ອງ ກະບ່າວແກ້ວໄປຊື້ນີ້ພີ່ນ້ອງເອີຍເນາະ ກະຫຼາຍຢ່າງຢູ່ ຢານີ້ ຢາລ້າງບາດພີ່ນ້ອງເອີຍ ຢາແດງ ໄປຊື້ ພໍດີເບິດຈຳນວນຢູ່ 500,000 ກວ່າໆ ພີ່ນ້ອງເອີຍເນາະ ແພງອີ່ຫຼີ ຢາກະລົກໆປອກແປກນ້ອຍໆ ນີ້ກະເບິດເປັນ 500,000 600,000 ພີ່ນ້ອງເອີຍເນາະ ກະບໍ່ຕິແຫຼະ ເພາະວ່າເສດຖະກິດມັນກະແພງແດ່ເນາະ ຕອນນີ້ກະ ພີ່ນ້ອງເອີຍເນາະ ເສດຖະກິດກະແພງຂຶ້ນໄປເລື້ອຍໆເນາະ ກໍບໍ່ໄດ້ ຖືວ່າບໍ່ໄດ້ໄປທາງໃດມື້ນີ້ພີ່ນ້ອງເອີຍເນາະ ໂທດຂໍອະໄພຫຼາຍໆ ເພາະວ່າກະມື້ອື່ນຖ້າວ່າອາການດີຂຶ້ນແລ້ວກະຊິຂຶ້ນໄປຫານ້ອງສາຍຟ້າເນາະ ຂຶ້ນໄປຫານ້ອງສາຍຟ້າ ແລ້ວກະຊິໄປຫານ້ອງຟ້າເນາະ ພີ່ນ້ອງເອີຍເນາະ ທີ່ວ່າກ່ຽວກັບປະເດັນຄືວ່າດິນ ພີ່ນ້ອງເອີຍເນາະ ຄືພີ່ນ້ອງໄດ້ຮູ້ວ່າຊິ ທາງຜູ້ຫຼັກຜູ້ໃຫຍ່ເພິ່ນວ່າຊິຊື້ດິນໃຫ້ນ້ອງເພິ່ນ ກໍຍັງບໍ່ຮູ້ວ່າຊິເປັນແນວໃດເນາະ ກະມີແຕ່ບ່າວແກ້ວໄປຖາມນ້ອງເພິ່ນວ່າ ໄປຖາມເຈົ້າຂອງດິນຫັ້ນ ເພິ່ນວ່າລາຄາກະ 65,000 ກັບ 75,000 ພີ່ນ້ອງເອີຍເນາະ ກໍມີສອງບ່ອນ ແລ້ວແຕ່ນ້ອງຊິເລືອກຫັ້ນນະ ແລ້ວກະບ່າວແກ້ວຍັງຊິເມືອປຶກສາອີກ ແລ້ວກະຊິໄປຫາເຈົ້າຂອງດິນອີກ ພີ່ນ້ອງເອີຍເນາະ ຊິໃຫ້ ເຈົ້າຂອງດິນໃຫ້ວັດແທກເນາະ ກວ້າງເທົ່າໃດເນາະ ຍາວເທົ່າໃດເນາະ ພີ່ນ້ອງເອີຍ. ມີແຕ່ບ່າວແກ້ວຊິໄປປຶກສາທາງເຈົ້າຂອງດິນອີກເທື່ອໜຶ່ງ ພີ່ນ້ອງເອີຍເນາະ. ຄັນເໝາະສົມບ່ອນໃດກໍຊິເອົາບ່ອນຫັ້ນເນາະ ແລ້ວກໍຊິບອກນ້ອງເພິ່ນເນາະ ມັກບ່ອນໃດກໍເອົາບ່ອນນັ້ນ ພີ່ນ້ອງເອີຍເນາະ. ກະທີ່ວ່າຕອນນີ້ກະຝົນກະຍັງຕົກຢູ່ ພີ່ນ້ອງເອີຍເນາະ. ລະດູນີ້ກະແບບລະດູຝົນ ພີ່ນ້ອງເອີຍເນາະ ກະຕົກແດ່ ແລ້ວກະໄປມາກະລຳບາກຍາກອີ່ຫຼີ ພີ່ນ້ອງເອີຍເນາະ. ທາງເຂົ້າບ້ານເມຍບ່າວແກ້ວກະ ປາໂທ້ ຖືວ່າກະໜັກເຕີບ ພີ່ນ້ອງເອີຍເນາະ. ຕອນເປັນຂີ້ຕົມ ຄັນຝົນຕົກແບບຍິໆແບບນີ້ແຮງກະເຕັກ ພີ່ນ້ອງເອີຍ ເຂົ້າໄປມັນມື່ນ ແລ້ວກະເປັນຂີ້ຕົມແດ່ ເຂົ້າໄປ ຄັນຕົກແຮງກະຍັງໄຄ ພີ່ນ້ອງເອີຍເນາະ ໄປມາສະດວກ. ແຕ່ຝົນຕົກແບບກະເທີນເທີນ ໂອ້ຍເນາະ ລົດໃຫຍ່ກະຄາ ພີ່ນ້ອງເອີຍເນາະ. ຕະຫຼຸດກະຍັງ ຕອນນີ້ກະວ່າ ຄັນວ່າຊື້ປຶບເນາະ ຊື້ດິນໃຫ້ນ້ອງປຶບ ກະຢາກປຸກເຮືອນໃຫ້ນ້ອງເລີຍ ພີ່ນ້ອງເອີຍເນາະ. ແຕ່ວ່າມັນກະຍັງລະດູຝົນແບບນີ້ກະຢາກຍືດຍາວຫັ້ນແຫຼະ ພີ່ນ້ອງເອີຍເນາະ. ບ່າວແກ້ວກະບໍ່ສະດວກໄປ ເພາະວ່າບ່າວແກ້ວກະຫາກະລົງມາແຕ່ເໜືອແດ່ ພີ່ນ້ອງເອີຍເນາະ. ລົງມາແຕ່ເໜືອ ມື້ວັນເສົາ ພີ່ນ້ອງເອີຍ ເອົາລົດມາ ເອົາລົດມາໃຫ້ນ້ອງຊາຍ ພີ່ນ້ອງເອີຍເນາະ. ທີ່ວ່າບ່າວແກ້ວລົງວ່າທີ່ທຳອິດວ່າຊິຖ່າຍຮູບ ຊິຖ່າຍຄລິບ ຊິອັດຄລິບໃຫ້ນ້ອງຊາຍ ແຕ່ວ່າມັນກະບໍ່ທັນ ພີ່ນ້ອງເອີຍເນາະ. ກະເລີຍບໍ່ໄດ້ອັດຄລິບ ກະເລີຍໄປມອບລົດເປັນທາງການເລີຍ ເພາະວ່າບ່າວແກ້ວຊື້ໃຫ້ໂດຍຕົງ ພີ່ນ້ອງເອີຍເນາະ. ເພາະວ່າກະເງິນຂອງນ້ອງແດ່ນະ ທີ່ນ້ອງເພິ່ນເກັບ ເພິ່ນຢາກໄດ້ລົດ ແລ້ວກະເລີຍເຂົ້າໄປເມືອງຫວຽດ ແລ້ວກະຊື້ໄປໃຫ້ນ້ອງ ພີ່ນ້ອງເອີຍເນາະ. ກະບໍ່ແມ່ນຂອງທີ່ວ່ານ້ອງເປັນຜູ້ໂຊກດີ ພີ່ນ້ອງເອີຍ ແຕ່ວ່າບ່າວແກ້ວບໍ່ໄດ້ອັດຄລິບ ພີ່ນ້ອງເອີຍ. ກະເຄິ່ງໜຶ່ງຂອງເງິນບ່າວແກ້ວແດ່ຫັ້ນນະ. ພໍດີວານນີ້ກະບໍ່ໄດ້ຄິດວ່າຊິເປັນແບບຊີ້ ພີ່ນ້ອງເອີຍເນາະ. ກະແບບບໍ່ຄາດຄິດເລີຍວ່າຊິເຈັບໜັກປານນີ້. ຖືວ່າແຕ່ລະເທື່ອກະບ່າວແກ້ວນັບແຕ່ຈັບລົດຈັກຂຶ້ນມາກະບໍ່ເຄີຍເປັນຈັ່ງຊີ້ເນາະ ພີ່ນ້ອງເອີຍເນາະ. ພາລົດລົ້ມຂະໜາດນີ້ ພີ່ນ້ອງເອີຍ ກະຖືວ່າກະບໍ່ເຈັບໜັກຫັ້ນນະ. ກະຄືວ່າບ່າວແກ້ວຄິດວ່າ ເອເນາະ ພາລົດລົ້ມປານນີ້ ກະຖືວ່າບາດແຜນີ້ກະຫຼາຍ ພີ່ນ້ອງເອີຍ ແຕ່ວ່າກະບໍ່ໄດ້ເຈັບປານໃດຫັ້ນນະ. ມີແຕ່ບ່າວແກ້ວພັກຟື້ນສາກ່ອນ ພີ່ນ້ອງເອີຍເນາະ. ມີແຕ່ຕໍ່ໄປແລ້ວກະບ່າວແກ້ວມີແຕ່ຊິລຸຍງານຕໍ່ ພີ່ນ້ອງເອີຍເນາະ. ກະທາງຊ່ອງໃຫຍ່ຂອງບ່າວແກ້ວ ບ່າວແກ້ວບໍ່ໄດ້ເອົາຄລິບລົງເລີຍ ພີ່ນ້ອງເອີຍເນາະ. ມີແຕ່ລົງຄລິບໂຕນີ້ ລົງຊ່ອງນີ້ ພີ່ນ້ອງເອີຍເນາະ. ແຕ່ວ່າກະລໍຖ້າເປັນເງິນເດືອນ ກະຈັກຊິໄດ້ຫຼືບໍ່ ພີ່ນ້ອງເອີຍເນາະ. ຊ່ອງນີ້ກະບ່າວແກ້ວກະຍັງບໍ່ຮູ້ວ່າມັນຊິປິວຍາມໃດ ພີ່ນ້ອງເອີຍເນາະ. ເພາະວ່າໃຊ້ໂທລະສັບໜ່ວຍດຽວ ເຄື່ອງດຽວ ແມ່ນຢູ່ເອັດເຊັນ ຄົນລະເອັດເຊັນ ແຕ່ວ່າກະບໍ່ໝັ້ນໃຈ ພີ່ນ້ອງເອີຍເນາະ. ແຕ່ບ່າວແກ້ວກະຟັງເບິ່ງກ່ອນວ່າຊິເປັນແນວໃດ. ແລ້ວກະຖ້າວ່າທຳອິດບ່າວແກ້ວວ່າຊິຊື້ໂທລະສັບໜ່ວຍໃໝ່ເນາະ. ຖ້າວ່າຊ່ອງຍັງບໍ່ທັນປິດເນາະ ບ່າວແກ້ວວ່າຊິຊື້ໂທລະສັບໜ່ວຍໃໝ່ ແລ້ວຊິແຍກເປັນຄົນລະເຄື່ອງເລີຍເນາະ. ຊິແຍກເອົາເຄື່ອງ ຊ່ອງທີ່ບ່າວແກ້ວຖ່າຍນີ້ ແລ້ວກະຊິແຍກເປັນເຄື່ອງໃໝ່ ພີ່ນ້ອງເອີຍເນາະ. ແລ້ວກະເຄື່ອງເກົ່າກະຊ່ອງທີ່ຖືກປິດຫັ້ນ ພີ່ນ້ອງເອີຍເນາະ. ແຕ່ວ່າກໍບໍ່ທັນພີ່ນ້ອງເອີຍເນາະ ປິດກ່ອນ ກໍບໍ່ມີເງິນທີ່ວ່າຊິຊື້ເຄື່ອງໜ່ວຍໃໝ່ພີ່ນ້ອງເອີຍເນາະ ແລ້ວກໍໃຊ້ໜ່ວຍເກົ່າ ຢ້ານມັນຕາມປິດຫັ້ນນະ ນຳຫຼັງພີ່ນ້ອງເອີຍເນາະ. ອັນນີ້ກໍບ່າວແກ້ວບໍ່ໝັ້ນໃຈ ເພາະວ່າຂອງຊ່ອງບ່າວລີ ບ່າວຕຽງນີ້ກໍເພິ່ນໄລ່ປິດໄປເລີຍຫັ້ນນະພີ່ນ້ອງເອີຍເນາະ ສະເພາະນັ້ນນະ. ແລ້ວກໍບ່າວແກ້ວກໍຍັງບໍ່ໝັ້ນໃຈ ຊ່ອງນີ້ມື້ໃດມັນຊິປິວຫັ້ນນະພີ່ນ້ອງເອີຍເນາະ. ກະຍັງບໍ່ທັນມີຊ່ອງສຳຮອງ ທຳອິດວ່າອ້າຍເພິ່ນວ່າຊິເອົາຊ່ອງໃຫ້ພີ່ນ້ອງເອີຍ ບາດນຳຫຼັງກະບໍ່ ປ່ຽນແຜນແຫຼະ ບໍ່ໄດ້ເອົາມານຳໃຊ້ພີ່ນ້ອງເອີຍເນາະ. ກະເລີຍອ້າຍເພິ່ນກະເອົາໄປນຳໃຊ້ເອງ ໄປດູແລເອງ ບ່າວແກ້ວກະບໍ່ວ່າຫຍັງພີ່ນ້ອງເອີຍເນາະ ໃຫ້ເພິ່ນໄປດູແລເອງ. ກະບໍ່ແມ່ນເປັນຊ່ອງຂອງອ້າຍແທ້ເນາະພີ່ນ້ອງເອີຍເນາະ ທຳອິດວ່າຊິຊ່ອຍລາວ ແລ້ວກະເປັນຊ່ອງຄົນອື່ນ ແລ້ວກະເລີຍບໍ່ຢາກມີບັນຫາຫຍັງຫັ້ນນະພີ່ນ້ອງເອີຍ ກະເລີຍບ່າວແກ້ວໃຫ້ອ້າຍເພິ່ນເອົາໄປດູແລເນາະ ເປັນເຈົ້າຂອງຊ່ອງ ເຈົ້າຂອງຊ່ອງເຂົາກະຮີບຮ້ອນຫຼາຍເນາະພີ່ນ້ອງເອີຍ. ກະບ່າວແກ້ວບໍ່ຢາກມີບັນຫາ ກະເລີຍໃຫ້ເຈົ້າຂອງຊ່ອງໄປດູແລເອງເນາະ. ບ່າວແກ້ວກະບໍ່ວ່າຫຍັງພີ່ນ້ອງເອີຍເນາະ. ກະບ່າວແກ້ວກະຍັງວ່າຢາກມີອີກຊ່ອງໜຶ່ງພີ່ນ້ອງເອີຍ ຊ່ອງສຳຮອງ ຢາກບອກ FC ແລະ ພໍ່ແມ່ລຸງປ້າເນາະ ໃຫ້ຮັບຮູ້ ໃຫ້ຂໍກຳລັງໃຈໃຫ້ບ່າວແກ້ວເນາະພີ່ນ້ອງເອີຍເນາະ. ຊິເປີດອີກເປັນຊ່ອງໃໝ່ພີ່ນ້ອງເອີຍເນາະ ເພາະວ່າຊ່ອງນີ້ກະບໍ່ໝັ້ນໃຈວ່າຊິເປັນມື້ໃດເນາະ ມັນຊິປິວ ມັນກະຊິເປີດໄວ້ເປັນຊ່ອງສຳຮອງອີກຊ່ອງໜຶ່ງພີ່ນ້ອງເອີຍເນາະ. ພີ່ນ້ອງເອີຍ ນີ້ກະບ່າວແກ້ວກະບໍ່ໜ້າຈະຄິດຈະເປັນແບບນີ້ເລີຍເນາະ ແລ້ວກະເຖິງເຈັບເຖິງເປັນບາດນີ້. ເອົ້າ ພີ່ນ້ອງເອີຍເນາະ ສຳລັບຄລິບນີ້ກະບ່າວແກ້ວກະອຳລາກ່ອນເດີພໍ່ແມ່ພີ່ນ້ອງເອີຍເນາະ. ຊິໄດ້ຈົບຄລິບປິດຄລິບສາກ່ອນ. ຂໍໃຫ້ພີ່ນ້ອງທີ່ວ່າຮັບເບິ່ງຮັບຊົມຊ່ອງບ່າວແກ້ວ ຂໍຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ພີ່ນ້ອງເອີຍເນາະ. ໂຊກໝານລ່ຳລວຍເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກະຂໍຢູ່ດີມີແຮງເບິດສູ່ຜູ້ສູ່ຄົນ ໂຊກໝານລ່ຳລວຍເດີ. ໂດຍ ສາທຸ ພີ່ນ້ອງເອີຍເນາະ. ສຳລັບຄລິບນີ້ກະບ່າວແກ້ວຂໍອຳລາກ່ອນເດີ. ໂດຍ ບາຍບາຍ.